ສາຍເທີນເມື່ອຍາມແລງພີ່ນ້ອງ ເບິ່ງນ້ຳ ເອງເລ່ງເລີຍ ຂຶ້ນເຕັມໂດແລ້ວໄດ໋ ບັດນີ້ໄດ໋. ວ້າວ ທິໂທ ນ້ຳເທີນ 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 ເທີນ 2 ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງ ຂຶ້ນເຕັມໂດແລ້ວ ເປຍະເປືະເລີຍ. ຂ້ອຍຄ່ຳຍາມແລງມາເລາະທ່າເບິ່ງຊາວປະມົງຫາປາ ບໍ່ເຫັນ ເຫັນແຕ່ເຮືອເອງເລງນອນຈົມນ້ຳຢູ່. ວ້າຍ ຖ້ວມຫຼາຍແລ້ວເດີບາດນະ. ພຸ້ນ ໄຮ່ສວນເພິ່ນກໍພຸ້ນ ອໍ ຖ້ວມຮົ້ວຖ້ວມຮາວໄປໝົດເລີຍບາດນີ້ພີ່ນ້ອງເອີຍ. ຂຶ້ນເຕັມໂດລະດັບ 538 ຕອນນີ້ຊິຢູ່ໃນ 535 ນະ. ຍັງອີກ 3 ແມັດເທົ່ານັ້ນແຫຼະ. ນ້ຳເທີນ 2 ນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງເອີຍ. ມາທ່ຽວມາຫຍັງລະແມ່ນມາລະດູນີ້ລະແມ່ນກິນລົມຊົມວິວ. ສະຖານທີ່ທ່ອງທ່ຽວເມືອງນາກາຍຂອງພວກເຮົາກໍມີຫຼາຍໝ່ອງ ທ່ຽວຂົວທ່າຫຼັງບໍ ຫຼືວ່າທ່ຽວຊານນ້ຳຕົກຕາດ ທາງຕາດໄມ້ຮິງ ທາງສາຍນ້ຳໂຊດ ຊິຂຶ້ນສາຍນ້ຳມອນ ຊິຂຶ້ນສາຍນ້ຳອອນ ກໍມີຄົບຫຼາຍ ຫຼາຍໆຢູ່ ສະຖານທີ່ທ່ອງທ່ຽວເມືອງນາກາຍນີ້. ເຊີນຊວນເດີພີ່ນ້ອງເດີ ມີຜູ້ບໍລິການ ມີເຮືອ ມີແພ ມີນະ ເຂົ້າມາສະຖານທີ່ ຕິດຕໍ່ພົວພັນນຳອັນຫ້ອງການທ່ອງທ່ຽວ ຖະແຫຼງຂ່າວ ແລະ ທ່ອງທ່ຽວເມືອງນາກາຍຂອງພວກເຮົານີ້ແຫຼະ ມາກໍໄດ້ພີ່ນ້ອງເອີຍ. ຫຼືວ່າຊິຕິດຕໍ່ເຂົ້າມາຫາຂ້າພະເຈົ້ານີ້ກໍໄດ້ ຊິພາໄປດອກ ເລື່ອງທ່ຽວ ເລື່ອງຫຼິ້ນ ເລື່ອງຫົວຫາ. ມີສະຖານທີ່ຫຼາຍ ຢາກຂີ່ເຮືອຂີ່ແພ ມາ ຊິພາໄປເລາະເທີນນີ້. ມີຫຼາຍຢູ່ສະຖານທີ່ຫຼິ້ນຫົວທ່ອງທ່ຽວຫາພີ່ນ້ອງເອີຍ. ເມືອງນາກາຍເດີ ເມືອງນາກາຍ ແຂວງຄຳມ່ວນເດີ ນ້ຳເທີນ 2 ນ້ຳເທີນ 2 ພີ່ນ້ອງ ມາ ມາ ມາ.